ໄມໂຄຣພລາສຕິກຄຸກຄາມພືດ, ສ່ຽງວິກິດອາຫານໃນອະນາຄົດ. ຈາກການຄົ້ນຄວ້າລ່າສຸດຊີ້ໃຫ້ເຫັນວ່າ ໄມໂຄຣພລາສຕິກກຳລັງຄຸກຄາມຄວາມໝັ້ນຄົງທາງອາຫານຂອງໂລກ, ໂດຍມີຜົນກະທົບໂດຍກົງຕໍ່ກັບຂະບວນການສັງເຄາະແສງຂອງພືດ ແລະ ອາດຈະເຮັດໃຫ້ຜົນຜະລິດທາງກະສິກຳຫຼຸດລົງຢ່າງໜ້າເປັນຫ່ວງ. ປັດຈຸບັນໄມໂຄຣພລາສຕິກບໍ່ໄດ້ເປັນພຽງຂີ້ເຫຍື້ອທີ່ປົນກັບນ້ຳ, ອາກາດ ຫຼື ອາຫານຂອງພວກເຮົາເທົ່ານັ້ນ, ແຕ່ຍັງມີຫຼັກຖານໃໝ່ທີ່ສະແດງໃຫ້ເຫັນວ່າມັນອາດສົ່ງຜົນກະທົບໂດຍກົງຕໍ່ພືດທີ່ເປັນແຫຼ່ງອາຫານຂອງມະນຸດ. ຜົນງານຄົ້ນຄວ້າທີ່ຕີພິມໃນວາລະສານ Proceedings of the National Academy of Science USA ໄດ້ສຶກສາຂໍ້ມູນຈາກຜົນງານຄົ້ນຄວ້າ 157 ສະບັບ ຄວບຄຸມພືດກວ່າ 3,000 ປະເພດ, ພົບວ່າໄມໂຄຣພລາສຕິກສາມາດຫຼຸດການສັງເຄາະແສງຂອງພືດລົງໄດ້ໂດຍສະເລ່ຍ 7 ຫາ 12 ເປີເຊັນ, ອາດສົ່ງຜົນໃຫ້ປະລິມານຜົນຜະລິດທາງກະສິກຳຫຼຸດລົງຢ່າງຫຼວງຫຼາຍ. ຜົນກະທົບຕໍ່ພືດຕ່າງໆ ເຊັ່ນ ພືດໃນດິນຫຼຸດລົງ 6 ຫາ 18 ເປີເຊັນ, ພືດໃນທະເລຫຼຸດລົງ 2 ຫາ 12 ເປີເຊັນ, ພືດໃນນ້ຳຈືດຫຼຸດລົງ 4 ຫາ 14 ເປີເຊັນ. ໂດຍນັກຄົ້ນຄວ້າອະທິບາຍວ່າ ໄມໂຄຣພລາສຕິກສາມາດຂັດຂວາງຂະບວນການດູດຊຶມທາດອາຫານ ແລະ ນ້ຳຂອງພືດ, ເຮັດໃຫ້ເຊວໄດ້ຮັບຄວາມເສຍຫາຍ ແລະ ຫຼຸດລະດັບຄລໍໂຣຟິວ ເຊິ່ງເປັນອົງປະກອບສຳຄັນຂອງການສັງເຄາະແສງ. ນອກຈາກນີ້, ການປົນເປື້ອນຂອງໄມໂຄຣພລາສຕິກໃນດິນ ແລະ ອາກາດ ຍັງອາດຈະກີດຂວາງແສງຕາເວັນ, ເຮັດໃຫ້ພືດຈະເລີນເຕີບໂຕຊ້າລົງອີກດ້ວຍ. ຜົນກະທົບດັ່ງກ່າວອາດຮ້າຍແຮງທີ່ສຸດໃນອາຊີ, ເຊິ່ງເປັນແຫຼ່ງຜະລິດອາຫານຫຼັກຂອງໂລກ. ນັກຄົ້ນຄວ້າຄາດຄະເນວ່າ ພື້ນທີ່ປູກຝັງໃນພາກພື້ນອາຊີ ອາດຈະສູນເສຍຜົນຜະລິດໄດ້ຫຼາຍເຖິງ 54 ຫາ 177 ລ້ານໂຕນຕໍ່ປີ ຫຼື ຄິດເປັນປະມານເຄິ່ງໜຶ່ງຂອງຄວາມເສຍຫາຍທົ່ວໂລກ. ທັງນີ້, ນັກຄົ້ນຄວ້າຍັງລະບຸວ່າ ຫາກບໍ່ມີມາດຕະການຫຼຸດການປົນເປື້ອນຂອງໄມໂຄຣພລາສຕິກໃນສິ່ງແວດລ້ອມ, ວິກິດໄພອາຫານຂອງໂລກອາດຈະຮ້າຍແຮງຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະໃນກຸ່ມປະເທດທີ່ເພິ່ງພາອາຊີບກະສິກຳ ແລະ ການປະມົງເປັນຫຼັກ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.